ຂໍນອບນ້ອມແດ່ພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມ ຍາດຕິທຳທັງຫຼາຍ. ຕອນນີ້ຄະນະສົງວັດປ່າພູຄໍ້ ພໍ່ແມ່ຄູບາອາຈານ ນຳພາໂດຍຍາທ່ານໃຫຍ່ ກັນຫາ ຕິກຂະຍາໂນ ກະໄດ້ມາແຈກເຄື່ອງໃຫ້ຊາວບ້ານຊົນນະບົດເນາະ ຢູ່ບ້ານຕະຍົງ ເມືອງນອງ ແຂວງສະຫວັນນະເຂດ. ຕອນນີ້ຄະນະອອກຕົນຍາດໂຍມ ຜູ້ເພິ່ນກະມາຮັບເຄື່ອງນຳພໍ່ແມ່ຄູບາອາຈານເນາະ. ອັນນີ້ຄືພະອາຈານໃຫຍ່ ກັນຫາ ຕິກຂະຍາໂນເນາະ ກຳລັງມອບເຄື່ອງໃຫ້ອອກຕົນຍາດໂຍມ ຜູ້ທີ່ຖານະຍາກຈົນເນາະ ຢູ່ທາງຊົນນະບົດ. ອັນນີ້ເພິ່ນກຳລັງແຈກເຄື່ອງເດີ ອອກຕົນຍາດໂຍມ. ອອກຕົນຍາດໂຍມມາຮັບເຄື່ອງກັນຫຼາຍເນາະ ກວ່າຮອດງານບຸນພະເວດເນາະ ເພິ່ນກະດີໃຈເນາະ ໄດ້ມາຮັບເຄື່ອງນຳພໍ່ແມ່ຄູບາອາຈານເດີ. ຜູ້ໃດເລື່ອນມາເຫັນກະຂໍໃຫ້ເປັນບຸນເປັນກຸສົນເດີ ອອກຕົນຍາດໂຍມ. ເໝືອນອອກຕົນຍາດໂຍມກະໄດ້ທຳບຸນຮ່ວມພໍ່ແມ່ຄູບາອາຈານເດີ. ໃຜເຫັນຄລິບນີ້ກະພິມສາທຸ ຝາກກົດໄລ້ກົດແຊ ເອົາບຸນນຳກັນ ເພື່ອເປັນກຳລັງໃຈໃຫ້ຄະນະສົງ ພໍ່ແມ່ຄູບາອາຈານ ຜູ້ເພິ່ນເມດຕາເນາະ ມາອະນຸເຄາະ ຫຼືວ່າມາໃຫ້ຜູ້ທີ່ທຸກຍາກເນາະ ຜູ້ທີ່ກຳລັງຂາດເຂີນ. ພໍ່ແມ່ຄູບາອາຈານກະນຳພາອອກຕົນຍາດໂຍມມາໃຫ້ ມາມອບຂອງຢູ່ຂອງກິນເນາະ ເສື້ອຜ້າອາພອນ ຜູ້ທີ່ທຸກຍາກ ຜູ້ທີ່ບໍ່ມີກະບໍ່ມີອີ່ຫຼີໄດ໋ ອອກຕົນຍາດໂຍມ. ມື້ນີ້ກະປິຕິຍິນດີ ດີໃຈຫຼາຍເນາະ ທີ່ໄດ້ມາໃຫ້ທານເນາະ. ຜູ້ໃດເລື່ອນມາເຫັນກໍຂໍໃຫ້ເປັນບຸນເປັນກຸສົນເດີ ອອກຕົນຍາດໂຍມເດີ. ສາທຸ ສາທຸ.